ໃນວັນທີ 21 ມີນາ 2025 ທີ່ກະຊວງການເງິນນະຄອນຫຼວງວຽງຈັນ ໄດ້ມີພິທີຖະແຫຼງຂ່າວການຮັບຮອງນຳໃຊ້ໃບຢັ້ງຢືນຖານະທາງການຄຳ ຫຼື ຫຼັກຊັບຄ້ຳປະກັນຂອງທະນາຄານຄຳລາວຈຳກັດ ໃນການຈົດທະບຽນນຳກົມຄຸ້ມຄອງຊັບສິນແຫ່ງລັດ. ເຂົ້າຮ່ວມໃນພິທີມີທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ທ່ານນາງ ຂັນແກ້ວ ຫຼ້າມະນີເງົາ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະລິນຍາເອກ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວຈຳກັດ, ພ້ອມດ້ວຍບັນດາກົມອ້ອມຂ້າງກະຊວງການເງິນ, ສະພາບໍລິຫານທະນາຄານຄຳ, ຄະນະບໍລິຫານທະນາຄານຄຳລາວຈຳກັດ, ບັນດາທະນາຄານທຸລະກິດ ແລະ ສະຖາບັນການເງິນໃນ ສປປ ລາວ, ສື່ມວນຊົນ ແລະ ແຂກຖືກເຊີນ. ທ່ານ ພຸດທະສິນ ເຮືອງທະວົງ ຫົວໜ້າກົມຄຸ້ມຄອງຊັບສິນແຫ່ງລັດ ໃຫ້ຮູ້ກ່ຽວກັບໝາກຜົນທີ່ສຳຄັນຂອງທະນາຄານຄຳລາວຈຳກັດ ທີ່ໄດ້ຮັບການຢັ້ງຢືນຮັບຮອງການນຳໃຊ້ໃບຢັ້ງຢືນຖານະທາງການຄຳ ເປັນຫຼັກຊັບຄ້ຳປະກັນຂອງທະນາຄານຄຳລາວຈຳກັດ ຈາກການຈົດທະບຽນນຳກົມຄຸ້ມຄອງຊັບສິນແຫ່ງລັດ ກະຊວງການເງິນ, ໂດຍອີງຕາມລັດຖະບັນຍັດຂອງປະທານປະເທດ ສະບັບເລກທີ 002/ປປທ ລົງວັນທີ 17 ມິຖຸນາ 2021, ອີງຕາມກົດໝາຍວ່າດ້ວຍການຄ້ຳປະກັນການປະຕິບັດສັນຍາ ສະບັບປັບປຸງ ເລກທີ 06/ສພຊ ລົງວັນທີ 20 ພຶດສະພາ 2005 ແລະ ອີງຕາມໜັງສືສະເໜີຂອງທະນາຄານຄຳລາວຈຳກັດ ສະບັບເລກທີ 0031/ທຄລ ລົງວັນທີ 13 ມີນາ 2025. ກົມຄຸ້ມຄອງຊັບສິນແຫ່ງລັດ ກະຊວງການເງິນ ເຫັນດີຈົດທະບຽນໃບຢັ້ງຢືນຖານະທາງການຄຳຂອງທະນາຄານຄຳລາວຈຳກັດ ເຂົ້າໃນປຶ້ມທະບຽນຂອງກະຊວງການເງິນ ແລະ ບັນທຶກການຢັ້ງຢືນການຊຳລະໃຊ້ແທນໜີ້ເຂົ້າໃນລະບົບເອເລັກໂຕຣນິກຂອງກະຊວງການເງິນ ເພື່ອເຮັດໃຫ້ໃບຢັ້ງຢືນຖານະທາງການຄຳຂອງທະນາຄານຄຳລາວຈຳກັດ ມີຄຸນຄ່າທາງດ້ານກົດໝາຍ ແລະ ສາມາດນຳໃຊ້ເປັນຫຼັກຊັບຄ້ຳປະກັນຕາມກົດໝາຍໄດ້. ເຊິ່ງໃນການຈົດທະບຽນເອກະສານແຕ່ລະຄັ້ງ, ທະນາຄານຄຳລາວຈຳກັດ ຈະຕ້ອງໄດ້ຊຳລະຄ່າທຳນຽມສອດຄ່ອງຕາມລະບຽບການທີ່ກຳນົດໄວ້. ໃນໂອກາດດັ່ງກ່າວ, ທ່ານ ສຸລິວັດ ສຸວັນນະຈຸມຄຳ ກໍໄດ້ສະແດງຄວາມຊົມເຊີຍຕໍ່ທະນາຄານຄຳລາວ ທີ່ໄດ້ເອົາໃຈໃສ່ໃນການປະຕິບັດໜ້າທີ່ວຽກງານຂອງຕົນໃຫ້ສອດຄ່ອງຕາມລະບຽບກົດໝາຍທີ່ວາງອອກ, ໂດຍສະເພາະແມ່ນການຈົດທະບຽນໃບຢັ້ງຢືນຖານະທາງການຄຳຂອງທະນາຄານຄຳລາວຈຳກັດ ເຂົ້າໃນປຶ້ມທະບຽນຂອງກະຊວງການເງິນ ແລະ ບັນທຶກການຢັ້ງຢືນການຊຳລະໃຊ້ແທນໜີ້ເຂົ້າໃນລະບົບເອເລັກໂຕຣນິກຂອງກະຊວງການເງິນ ເພື່ອເຮັດໃຫ້ໃບຢັ້ງຢືນຖານະທາງການຄຳຂອງທະນາຄານຄຳລາວຈຳກັດ ມີຄຸນຄ່າທາງດ້ານກົດໝາຍ ແລະ ສາມາດນຳໃຊ້ເປັນຫຼັກຊັບຄ້ຳປະກັນຕາມກົດໝາຍໄດ້. ເຊິ່ງຖືວ່າເປັນໝາກຜົນໃໝ່ຂອງທະນາຄານຄຳລາວຈຳກັດ. ການນຳສະເໜີຜະລິດຕະພັນການບໍລິການດັ່ງກ່າວນີ້ ຈະເປັນການເພີ່ມອີກຊ່ອງທາງໜຶ່ງໃນການເຂົ້າເຖິງແຫຼ່ງທຶນຂອງຜູ້ທີ່ຕ້ອງການແຫຼ່ງທຶນເຂົ້າມາພັດທະນາອຸດສາຫະກຳຄຳໃນ ສປປ ລາວ ໃຫ້ນັບມື້ນັບຂະຫຍາຍຕົວ. ໃບຢັ້ງຢືນຖານະທາງການຄຳເປັນຫຼັກຊັບຄ້ຳປະກັນທີ່ສາມາດຂຶ້ນທະບຽນ ແລະ ນຳໃຊ້ໄດ້ສຳລັບບັນດາທະນາຄານທຸລະກິດ ແລະ ສະຖາບັນການເງິນໃນ ສປປ ລາວ. ໃບຢັ້ງຢືນຖານະທາງການຄຳເປັນເອກະສານສຳຄັນໃນຮູບແບບການຄ້ຳປະກັນດ້ວຍສັງຫາລິມະຊັບ ເຊິ່ງຖືເປັນການຊ່ວຍຈຳໃຫ້ແກ່ບັນດາທະນາຄານ ແລະ ສະຖາບັນການເງິນຕ່າງໆໃນລາວ, ພ້ອມມີຜົນສັກສິດທາງດ້ານກົດໝາຍ ແລະ ຖືກຮັບຮອງຢ່າງເປັນທາງການ. ພ້ອມດຽວກັນນີ້, ທ່ານໄດ້ໃຫ້ກຽດມອບໃບຢັ້ງຢືນສະຖານະທາງການຄຳຂອງທະນາຄານຄຳລາວຈຳກັດ ໃຫ້ແກ່ປະລິນຍາເອກ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວຈຳກັດ.